ເດີນທາງມາໄກຮອດນີ້ລະ. ເຮີ້ຍ ອັນນັ້ນມີຫຍັງຫັ້ນ? ເຮີ້ຍ ເຂົ້າໄປກັນ ໄປເບິ່ງກັນ. ຮຶບ ເຮີ້ຍ ຄັກເວີຍ. ໂອ້ຍ ຫຼິ້ນອີກ ຫຼິ້ນອີກ. ໂອ້ຍ ຄັກເວີຍ. ກະກາບສະບາຍດີຄຸນຜູ້ຊົມທຸກທ່ານເນາະ, ພົບກັບຂ້າພະເຈົ້າ ສຸກສະຫວັນ ອີກແລ້ວເນາະ. ມື້ນີ້ຂ້າພະເຈົ້າຊິມາສອນເຮັດປະຕູເລື່ອນເນາະ, ເລື່ອນອັດຕະໂນມັດເນາະ. ອຸປະກອນທີ່ຈະຕ້ອງໃຊ້ເນາະ ກໍມີຫຍັງ ອັນດີດຫຍັງນີ້ແຫຼະ ແລ້ວກະບລັອກອີ່ຫຍັງກະໄດ້ເນາະ, ແລ້ວກະເຣດສະໂຕນ ເຣດສະໂຕນທອດ ແລ້ວກະແທັບອີ່ຫຍັງເນາະ. ບລັອກນີ້ບໍ່ຕ້ອງຈຳເປັນຕ້ອງໃຊ້ກະໄດ້ ແຕ່ວ່າຂ້າພະເຈົ້າຊິເອົາມາອຸດເນາະ ອຸດດິນເນາະ. ດຽວ ຂັ້ນແລກເນາະ ໃຫ້ເຮົາວາງອັນນີ້ເນາະ ແລ້ວກະຕໍ່ດ້ວຍອັນນີ້ ບລັອກເນາະ ບລັອກຫຍັງກະໄດ້ ກະວາງອັນນີ້ອີກ ເຮັດຄືກັນເນາະ ໃຫ້ມັນສະຫຼຽງກັນເນາະ ໜຶ່ງ ສອງ ຈັ່ງຊີ້ເນາະ. ແລ້ວກະວາງບລັອກທາງນີ້ ແລ້ວກະທາງນັ້ນ ແລ້ວກະໃສ່ເຣດສະໂຕນທັງສອງຂ້າງ ແລ້ວກະໃສ່ເຣດສະໂຕນທອດເນາະ ທາງດ້ານນີ້ເນາະ. ທາງດ້ານນີ້ກະໃສ່ຄືກັນ ໃສ່ທັງສອງດ້ານເລີຍ. ຕໍ່ໄປເນາະ ເຮົາກະຂຸດດິນເນາະ ຈາກບ່ອນນີ້ເນາະ ບ່ອນນີ້ເນາະ ໄປຫາບ່ອນນັ້ນເນາະ ໃຫ້ມັນສະຫຼຽງກັນ ແລ້ວກະຊື້ກັນພ້ອມເນາະ. ແລ້ວກະວາງເຣດສະໂຕນເນາະ ລາກສາຍໃຫ້ມັນໄປຮອດພຸ້ນເນາະ ເອົາບລັອກອຸດໄວ້ເນາະ ແລ້ວກະໃສ່ສະແລັບໃສ່ໄວ້ເນາະ ກະອຸດໄວ້ເບິດເລີຍເນາະ ອຸດເບິດໂລດເນາະ. ລະຍັງອີກດ້ານໜຶ່ງເນາະ ກະຂຸດໄປ ຂຸດທາງນີ້ເນາະ ແລ້ວກະລາກເຣດສະໂຕນມາທາງນີ້ເນາະ ກະທາງນີ້ພ້ອມເນາະ. ໃສ່ອັນນີ້ໄວ້ ນີ້ ເຮົາກໍຈັ່ງຊີ້ເນາະ ປ່ຽນ ນີ້ ຊີ້ເນາະ. ຕໍ່ໄປເປັນການຕົບແຕ່ງເນາະ ແຕ່ທີ່ຂ້າພະເຈົ້າຢາກຕົບແຕ່ງຈັ່ງຊີ້ເນາະ. ຕົບແຕ່ງຈັ່ງຊີ້ກະໄດ້ເນາະ ຕາມໃຈຄົນມັກເລີຍເນາະ ຖ້າຊິຕົບແຕ່ງຈັ່ງໃດເນາະ. ດຽວບໍ່ມັກຝົນຕົກວ່າ. ກະທາງເທິງພ້ອມເນາະ ໃຫ້ມັນງາມເນາະ. ກະເສັດໄປເປັນທີ່ລຽບຮ້ອຍແລ້ວເນາະ. ນີ້ກະຈັ່ງຊີ້ເນາະ ແລ້ວກະປິດເປີດຢູ່ຫັ້ນແຫຼະ. ຂ້າພະເຈົ້າມັກເຮັດໃສ່ເຮືອນເນາະ. ເອົາ ຄລິບນີ້ກໍຂໍຕົວລາໄປກ່ອນເນາະ. ຖ້າມັກກົດໄລເນາະ ແລະທີ່ສຳຄັນຢ່າລືມກົດຊັບສະໄຄຣບ໌ເນາະ ກົດແຊພ້ອມເນາະ ເພື່ອເປັນກຳລັງໃຈເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ.